ອັນນີ້ກໍນ້ຳເຜິ້ງພີ່ນ້ອງເອີຍ ສົດໆ. ມັນລົງເລິກເຂົ້າໄປພີ່ນ້ອງ ເຫັນບໍ່? ຢູ່ພີ້ໄປເນາະ ຮູ້ສຶກວ່າມັນຈະລົ້ມໄປ ຂະໜາດແຕ່ເຮົາປ້ຳໜ້ອຍດຽວຊື່ໆ ເພາະວ່າມັນຊິວ່າຈັ່ງໃດວະ ມັນຕາຍເຄິ່ງໜຶ່ງ ຍັງແຕ່ເຄິ່ງໜຶ່ງຊື່ໆ ທຸກຄົນ. ບາງເທື່ອເຮົາຕັດໄດ້ທີ່ມັນຊິລົ້ມໂຫ. ໂອ້ ໂອ້ ເຈາະຮູໄດ້ແລ້ວພີ່ນ້ອງ. ເອົາເລີຍ. ໂອ້ຍ ຄໍແຫ້ງພີ່ນ້ອງເອີຍ ກວ່າຊິໄດ້ກິນ. ໂອ້ ຖືກປວກກິນໝົດແລ້ວ ສຳລັບຕົ້ນໄມ້ໂຕນີ້ເນາະ. ຍັງໄດ້ເຄິ່ງດຽວເຄິ່ງຢູ່ ດ້ານລົມນີ້ມັນຕາຍໝົດແລ້ວ. ໄດ້ອະ ມີເດັກນ້ອຍສອງໂຕນີ້ເຫັນບໍ່? ເຈາະຮູໄດ້ແລ້ວ ແຕ່ວ່າເອົາອອກບໍ່ໄດ້ ບໍ່ຮູ້ວ່າມີບໍ່ມີ ຫຼົ່ນໄປນຳກັນພີ່ນ້ອງເອີຍ. ບໍ່ຮູ້ວ່າຊິມີນ້ຳຫວານຂອງມັນຫຼາຍສ່ຳໃດ. ລົດສັບໄວລົດ. ໂອ້ຍໂຢ Amazing. ໂອ້ ໂອ້ ອາໂລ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  ໂອ້ ເຍອະ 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 ມີຫຼາຍ ມີຫຼາຍພີ່ນ້ອງ. ດຽວເຊເບິ່ງ. ໂອ້ ໂອ້ ມາເດືອ ມາເດືອ ແນ່ ເຫັນບໍ່ພີ່ນ້ອງ? ມີຫຼາຍພໍສົມຄວນ ແຕ່ວ່າບໍ່ຮູ້ວ່າມີຕົວອ່ອນມັນປົນແດ່. ໂອເຄ ນີ້ ອາລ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 າ ພີ່ນ້ອງເອີຍ ເຫັນນ້ຳເຜິ້ງຍ້ອຍໆ ປະ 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 ອາລາລາ ຂອງແທ້ ຂອງແທ້ນີ້ຫວ່າ. ວັບສັບໄວລົດ ໂອ້ຍ ໂອ້ຍ ໂອ້ ຄວັນ ໂອ້ຍ ໂອ້ ວັບສັບໄວລົດ Amazing. ໂອ້ ພີ່ນ້ອງເອີຍ ຫຼັງຈາກທີ່ເຮົາໃຊ້ເວລາພໍປະມານ 25 ນາທີ ເຮົາກໍໄດ້ໜ້າຕາແບບນີ້. ດຽວຊິພາທຸກຄົນໄປເບິ່ງກັນເລີຍ. ອ້າຍ ຈີບະ ໂອ້ຍ ອູ້ ມັນລົງເລິກເຂົ້າໄປພີ່ນ້ອງ ເຫັນບໍ່? ນີ້ Amazing ຂອງຈິງເດີ. ຄືຕອນນີ້ເຮົາຊິຢາກຜ່າໂຕນີ້ອອກໜ້ອຍໜຶ່ງ ແຕ່ວ່າຕົ້ນໄມ້ມັນຊິລົ້ມແລ້ວ ເພາະວ່ານີ້ຄືດ້ານໂຕນີ້ເນາະ ມັນອັນນັ້ນ ມັນແຫ້ງ ມັນຕາຍແລ້ວນະທຸກຄົນ. ໂອເຄ ໂອເຄ ເພາະສະນັ້ນເຮົາຊິຈົກແບບນີ້ແຫຼະ. ໂອເຄ ອາຊຶ ໂອ້ ຄືຖືກປວກກິນນະ ສຳລັບຕົ້ນນີ້ເນາະ. ມັນກໍເລີຍວ່າມັນຊິລົ້ມແລ້ວ. ໂອ້ Amazing Amazing. ປວກກິນ ນີ້ ໂອ້ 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 ພີ່ນ້ອງ ມື້ນີ້ບໍ່ມີຕາກ້ອງມານຳເດີ ມີອັນນ້ອງໃສ່ຕາກ້ອງເນາະ ເປັນຕາກ້ອງໃຫ້ ໂອເຄ ນີ້ ມີດິນປົນໜ້ອຍໜຶ່ງ ບໍ່ເປັນຫຍັງພີ່ນ້ອງເອີຍ ກິນໄດ້. ໂອ້ໂຫ ໂອ້ ຕ້ອງລະມັດລະວັງໜ້ອຍໜຶ່ງ ອາຍະ. ໂອ້ ໂອ້ Amazing ເລີຍ ເອົ້າ ນ້ຳເຜິ້ງ ນ້ຳເຜິ້ງ ພີ່ນ້ອງເອີຍ ນ້ຳເຜິ້ງຍ້ອຍ ໂອ້ຍ ມັນຕົກພີ່ນ້ອງ ມັນຕົກ ມັນຕົກ ບໍ່ເປັນຫຍັງ ດຽວຂ້ອຍອັນນັ້ນ ໂອ້ ມັນຕົກໃສ່ໄຟ ອໍ ຍັງອັນດຽວ. ຕ້ອງປາດເອົາ. ໂອ້ ໂອ້ ແມງມັນເລີ່ມບິນລະ ມີຈ້າ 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 ໄຟ ໄຟ ແມງມັນເລີ່ມຫຼາຍທຸກຄົນ ໃຫ້ລົມຄວັນໄຟໜ້ອຍໜຶ່ງກ່ອນ ຖ້າແປັບໜຶ່ງ. ໂອ້ ມັນກະຍັງບໍ່ຫຼາຍ ເພາະວ່າໂພງມັນນ້ອຍໂພດພີ່ນ້ອງ ເຫັນບໍ່? ໂອ້ ໂອ້ ສົດໆ ສົດໆ ພີ່ນ້ອງເອີຍ. ອັນນີ້ຄືຂອງແທ້ ນີ້ ອັນນີ້ກໍນ້ຳເຜິ້ງພີ່ນ້ອງເອີຍ ສົດໆ ຫຼືວ່າຟັງໄດ້ຈິງນະເບຍ. ໂອ້ຍ ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍເອົາໝົດແລ້ວທຸກຄົນ ນີ້ເຫັນບໍ່? ຍັງເຫຼືອແຕ່ແມ່ມັນ ປະມັນຢູ່ນີ້ ອັນນີ້ຈະເຮັດຮັງໃໝ່ ໂອເຄ ດຽວຊິໄປລອງກິນກ່ອນ ຍັງບໍ່ທັນໄດ້ກິນເທື່ອ ເພາະວ່າເຮົາຢ້ານແມ່ມັນ. ຄົນ ຕອນນີ້ເຮົາກໍອອກມາແລ້ວ ອາໂລ ນີ້ເນາະ ໄດ້ຫຼາຍພໍສົມຄວນ ຕາກ້ອງລົງມາ ເອົາລົງມາພີ້ ນີ້ເຫັນບໍ່? ໂອ້ ເອົາຊິກິນອັນໜຶ່ງ ຈ້ຳເຂົ້າໜຽວນີ້ ອາໂລ ພີ່ນ້ອງ ນີ້ເຫັນບໍ່? ຂອງແທ້ເດີ ກິນເຂົ້າຈ້ຳນ້ຳເຜິ້ງຢູ່ປ່າ ຕ້ອງບອກເລີຍວ່າ ຮັນນີມູນ ຮັນນີມູນ ແຊບ ແຊບພີ່ນ້ອງ ຈ້ຳໜ້ອຍໜຶ່ງກັນ ຄຳໜຶ່ງສອງຄຳກໍດີ. ອູ້ ຍົວະໆ ຈ້າ. ເວລາກິນນ້ຳເຜິ້ງເຂົ້າໄປຕ້ອງກຽມນ້ຳໄວ້ຫຼາຍໆເດີ ເພາະວ່າຄັນກິນນ້ຳເຜິ້ງໄປບໍ່ມີນ້ຳນີ້ຢູ່ບໍ່ລອດທຸກຄົນ ແຄ້ນຄໍ. ຈານມາຢູ່ນະ ໄດ້ຈ້ະ ໄດ້ຈ້ະ. ນີ້ຄືວິຖີຊີວິດຢູ່ໃນປ່າຂອງຈິງ ແບບນີ້ແຫຼະ. ນີ້ ຕອນນີ້ເຂົາກິນເຂົ້າກັບນ້ຳເຜິ້ງ ເປັນຕາແຊບພີ່ນ້ອງ. ແລ້ວກໍມີເອື້ອຍຜູ້ໜຶ່ງກຳລັງມາສົມທົບ. ແມ່ນເດ້ ສະເດີເປີ ໂອ້ໂຫ. ບັນຍາກາດກິນມີຫຍັງກໍແຊບພີ່ນ້ອງ ຢູ່ປ່ານະ. ມານະ. ໂອເຄ ໂອເຄ ທຸກຄົນ ສຳລັບຄລິບນີ້ກໍເປັນການມາຫາເຜິ້ງ ມາຕາມລ່ານ້ຳເຜິ້ງກັນທຸກຄົນ ເປັນຄລິບບ້ານໆເນາະ ເປັນວິຖີຊີວິດທີ່ເຮົາໃຊ້ເປັນປະຈຳຢູ່ແລ້ວແບບນີ້ແຫຼະທຸກຄົນ. ຖ້າຜູ້ໃດມັກເລື່ອງລາວການໃຊ້ຊີວິດແບບບ້ານໆ ກໍຢ່າລືມກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ໂອເຄ ແລ້ວເຈີກັນໃນຄລິບໜ້າເນາະ. ສຳລັບຄລິບນີ້ໄປກ່ອນເນາະພີ່ນ້ອງ ສະບາຍດີ. ວັນລວມຍາດພີ່ນ້ອງເອີຍ ວັນລວມຍາດ.